ບາຍດີວັນອາທິດ. ປົກກະຕິບໍ່ຂີ່ລົດຈັກກະຂີ່ລົດໃຫຍ່ໄປໂບດ, ມື້ນີ້ແມ່ນຂີ່ລົດຫຍັງຈັກຮູ້ບໍ່? ນັດກັນກັບແມ່ຮັກມາແຕ່ຫວຽດນາມ, ເພິ່ນຊິໄປນະມັດສະການນຳຢູ່ໜອງສະ. ເພິ່ນໃຫ້ໄປຖ້າຢູ່ຕະຫຼາດໂອຊີວ່າຊັ້ນ. ເອີ ໄດ້ຂີ່ແລ້ວເດີ ລົດກອກໆນີ້ ຂີ່ສອງສາມຄັ້ງແລ້ວ ສະດວກສະບາຍເດີ. ໜ້າສາມແຍກທົ່ງໂປ່ງ ໄປຕະຫຼາດໂອຊີບໍ່ແພງເດີ 35 ຫາ 40 ເໝາະສຳລັບຄົນທີ່ແບບບໍ່ຢາກຂີ່ລົດສ່ວນຕົວ ບໍ່ຢາກຂີ່ລົດຈັກ. ສະດວກສະບາຍຢູ່ເດີ. ຈາກສາມແຍກໝໍໂປຕາ ສາມແຍກໄຟແດງທົ່ງໂປ່ງ ໄປຕະຫຼາດລາວໂອຊີ. ແບັດເຕັມ ມັນຊາກແບັດເຕັມນີ້ ອັນແລ່ນມື້ໜຶ່ງໄດ້ຈັກຖ້ຽວ ຈັກຊົ່ວໂມງ? ມັນ 100 ກິໂລ ແລ້ວແຕ່ເຮົາໄດ້ລູກຄ້າຫຼາຍ ໄດ້ລູກຄ້າໜ້ອຍນະ. ອໍ ແມ່ນ ມັນຊິມາຂຶ້ນຢູ່ກັບລູກຄ້ານີ້. ອໍ ຂຶ້ນກັບລູກຄ້າ. ແມ່ນ ໄດ້ລູກຄ້າຫຼາຍ ມັນໄດ້ລູກຄ້າຫຼາຍ. ມື້ໜຶ່ງລາຍໄດ້ສະເລ່ຍປະມານເທົ່າໃດ? ມັນຊ່ວງເທດສະການນີ້ກະພໍໄດ້ຢູ່. ພໍໄດ້ຢູ່ເນາະ. ລ້ານປາຍນີ້. ໂອ້ ຊ່ວງອັນທຳມະດານີ້ກະເຈັດແປດແສນນີ້ແຫຼະ. ໂອ້ ກໍໂອເຄຢູ່ໄດ໋ເນາະ. ໄດ້ຍິນວ່າເພິ່ນເປັນລະບົບທີ່ວ່າເຮົາເຊົ່າມາແລ້ວເຮົາແລ່ນເຕັມທີ່ເລີຍບໍ? ແມ່ນໆ. ອໍ ເພາະວ່າຄືວ່າລະ ໂອ້ ຢູ່ໃນເມືອງຄ່າຄອງຊີບກໍສູງ. ຄ່າເຊົ່າຫ້ອງ ຄ່ານ້ຳ ຄ່າໄຟ. ແນວກິນນີ້ລະໜັກ. ແມ່ນໆໆ ແຕ່ວ່າກໍຂຶ້ນກັບຄວາມຂະຫຍັນເນາະ. ແມ່ນໆ ຕົວມັນ ມັນຂຶ້ນກັບເຮົາຂະຫຍັນແລ່ນກໍຈັ່ງໃດ ເຮົາຄ້ານແລ່ນກໍບໍ່ໄດ້. ແມ່ນໆ ແລ່ນຫຼາຍໄດ້ຫຼາຍ ແລ່ນໜ້ອຍໄດ້ໜ້ອຍ. ວ່າໄປກໍຂຶ້ນກັບເຮົາແດ່. ຄືວ່ານີ້ຊອກອັນຢູ່ໃນແອັບວ່າອັນຈາກທົ່ງໂປ່ງໄປໜອງສະໄປຫຼັກ 52 ຄືບໍ່ເຫັນມີຢູ່ໃນແອັບ. ມັນໄປ ເຂົາເຈົ້າແລ່ນບໍ່ຮອດຫວາ? ແມ່ນ ມັນຮອດແຕ່ແຖວ ນາຊາຍບໍ? ແມ່ນໆ ກາຍນາຊາຍໄປໜ້ອຍໜຶ່ງ. ກາຍນາຊາຍໄປໜ້ອຍໜຶ່ງ. ແມ່ນ. ຮອດອີໄລ ຫຼື ໂພນມ່ວງຫວາ? ອໍ ອີໄລກໍໜ້າຈະບໍ່ຮອດ ບາງເທື່ອກໍຮອດຢູ່. ອໍ ບໍ່ແນ່ໃຈ ແຕ່ບໍ່ເຄີຍໄປ ແຕ່ລູກຄ້າໄປທາງນັ້ນ ສູງສຸດກໍໄປຮອດແຖວນາຊາຍ. ອໍ ເພາະມື້ວານນີ້ເບິ່ງຢູ່ໃນແອັບກໍບໍ່ເຫັນ. ມັນບໍ່ຂຶ້ນ ເພາະວ່າລົດນີ້ມັນໄດ້ແຕ່ ໄປໄດ້ແຕ່ ເຂົາໃຫ້ແຕ່ 30 ກິໂລ. ອໍ ເຂົາໃຫ້ ອໍ ໃຫ້ໄປໄດ້ແຕ່ 30 ກິໂລ. ສົມພໍເຮົາຊອກແລ້ວບໍ່ເຫັນ. ໄດ້ 30 ເລີຍ ຢາກໄດ້. ອໍ ໄປຮອດພຸ້ນແມ່ນ 40 ກິໂລເດ້. 40. ອໍ ຢູ່ໃນລັດສະໝີ 30 ກິໂລບໍ? ໃຫ້ຢູ່ໃນ 30 30 ປາຍ. ແຕ່ວ່າໃນແອັບມັນໃຫ້ແຕ່ 18 29. ມີແຕ່ເອົາເບີໂທຄົນຂັບລະ. ໄປໄດ້ ໄປໄດ້. ແຄບໆ ນ້ອຍໆ ກໍມາໄດ້ຢູ່ເດີ ສະດວກສະບາຍ ສ່ຳລົດຈັກເລີຍແຫຼະເນາະ. ຄົນຫຼາຍນະຕະຫຼາດນີ້. ແມ່ນ ຕະຫຼາດຍາມນັ້ນເດ້ ຍາມມີບຸນເດ້ ຍາມມີງານເທດສະການ ມີຕະຫຼອດເລີຍ. ໂອ້ ມີຜູ້ສາວມຽນມາເດ້ ສາວມຽນມາເດ້. ໄປລົງຢູ່ໜ້າປ້ຳນ້ຳມັນກໍໄດ້ເດີ. ລົງຢູ່ໂຕຕະຫຼາດເລີຍ ມັນລົດຕິດ. ຕະຫຼາດຕົວນີ້ກໍຄົນຫຼາຍເນາະ. ແມ່ນ ຕະຫຼາດລາວກໍ ໂອ້ ສຸດຍອດອີ່ຫຼີ. ໂອ້ຍ ໂອ້ຍ ໃຈເຢັນໆເດີເຈົ້າ ບໍ່ຮອດເຮືອນແລ້ວ. ມົນມາແຍ່ມາກໍໄດ້. ເຢ້ ຮອດແລ້ວ ຕະຫຼາດໂອຊີເຮົາ ລົງທາງໜ້າກໍໄດ້. ແມ່ນໆ ໄປລົງໃນປ້ຳກໍດີ ເພາະວ່າມັນລົດຕິດ. ຮອດແລ້ວເດີ ຕະຫຼາດໂອຊີ.